ສອງຫ້ອງ. ພໍສອງຫ້ອງ. ໜັກບໍ່? ບໍ່ ກໍບາງເທື່ອກໍຂໍ ຄັນໄດ້ມັນເຫຼືອກໍເຫຼືອກໍຂໍ ບໍ່ເຫຼືອຢ່າ ໄດ້ແຕ່ເຮືອນໃຫຍ່ຢູ່ກ່ອນກໍດີ. ເງິນເພິ່ນຊ່ອຍຕະຫຼອດ ເອົາເງິນມາໃຊ້. 7,150 ກ້ອນ. ປາດໂທ້ 7,150 ກ້ອນ. ອ້າວ ພີ່ນ້ອງເອີຍເນາະ ເປີດພາບມາຢູ່ບ້ານນ້ອງແຕງຈິງເດີ ພີ່ນ້ອງເດີເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ໂທ້ ພີ່ນ້ອງເອີຍເນາະ ທາງຊ່າງເພິ່ນກະມຸງຫຼັງຄາເຮືອນນ້ອງແຕງຈິງໄດ້ຫຼາຍແລ້ວ ພີ່ນ້ອງເອີຍເນາະ. ໃກ້ຊິແລ້ວແລ້ວໄດ໋ເນາະ ຍັງເຫຼືອຢູ່ສອງແຜ່ນ ພີ່ນ້ອງເອີຍ. ໂອ້ ຈວດຈາດອີ່ຫຼີນີ້ ເພິ່ນມາແຕ່ເຊົ້າ ພີ່ນ້ອງເອີຍເນາະ. ທາງຊ່າງນີ້ພຸ້ນນະ ມຸງຢູ່ເທິງພຸ້ນເນາະ. ຖືວ່າຈວດຈາດຂະໜາດເລີຍເນາະ. ທາງນ້ອງແຕງຈິງເພິ່ນໄປໂຮງຮຽນ ພີ່ນ້ອງເອີຍເນາະ. ເຂົ້າມາແລ້ວໂຮບຄັກປານຫຍັງບາດນີ້ເນາະ ເພາະວ່າເພິ່ນມຸງຫຼາຍແລ້ວເນາະ ໃກ້ຊິແລ້ວແຫຼະ ປະມານ 30 ນາທີໄດ້ບໍ່ເນາະ. ເພາະວ່າມຸງນີ້ມັນຊິງ່າຍຢູ່ເດ້ ພີ່ນ້ອງເອີຍເນາະ ສັງກະສີບໍ່ໄດ້ຕໍ່ເດ້ ມັນເປັນຊົ່ວດຽວຢູ່ແລ້ວ. ມາດຕະຖານຂະໜາດເລີຍເດ້ນີ້ ພີ່ນ້ອງເອີຍເນາະ. ສ່ຳຊິຢູ່ບາດນີ້ເນາະ ສົມມຸດວ່າກໍ່ແລ້ວລຽບຮ້ອຍນີ້ເນາະ ມີບ່ອນຢູ່ບ່ອນເຊົາແລ້ວ ນ້ອງແຕງຈິງເພິ່ນ ພີ່ນ້ອງເອີຍ. ດິນຈີ່ກໍ 2,000 ພີ່ນ້ອງເອີຍເນາະ 2,000 ກ້ອນເນາະ. ຄັນວ່າພໍເບິດນີ້ຊິເທົ່າໃດເດ້ເນາະ? ມາຫາພໍ່ຕູ້ນ້ອຍເພິ່ນກ່ອນຈັກບາດເນາະ. ທາງຫົວໜ້າຊ່າງເນາະ. ສະບາຍດີພໍ່. ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍ. ໂອ້ ຢູ່ເຮືອນເນາະມື້ນີ້ເນາະ. ຢູ່ເຮືອນແຫຼະ ໝົດລະໄກ່ ຂາຍ ໝົດ. ຮະ? ຂາຍໝົດແລ້ວ. ຂາຍເບິດແລ້ວ. ຕາຍ ຕາຍ ຕາຍເຈັດໂຕ. ແຕ່ວານນີ້ໄດ້ຕາກແດດ ດີໃຈວ່າເຜົາເຮືອນ ລືມເບິ່ງ ລືມເບິ່ງຮອດໄກ່ ລືມເບິ່ງມັນຕາກແດດເດ້. ໂອ້ ຕາຍເບິດ. ເຈົ້າຊື້ມາໂຕເທົ່າໃດເກາະ? ໂຕໄກ່ແມ່ 200,000. ໄກ່ແມ່ 200,000. ໄກ່ຜູ້ໃຫຍ່ 300,000. 300,000 ຫຼຸບໄປຫຼາຍເຕີບເນາະ. ໂຕນ້ອຍເຈັດໂຕ ລ້ານສີ່ ໂຕໃຫຍ່ 300,000 ລ້ານເຈັດ. ແຕ່ບໍ່ຫຼຸບຮອດຫັ້ນດອກ ໂຕມີກຳໄລກໍມີ. ໂຕເຮົາໄປຂາຍມີກຳໄລກໍມີ. ຕາຍ ອ້າວ ເປັນຫຍັງຄືຫາກະຕາຍນີ້? ເອົາໄປຖິ້ມໄກໆພຸ້ນ. ເອີ ພີ່ນ້ອງເອີຍເນາະ. ລູກສາວໄປໂຮງຮຽນເນາະ. ໄປຮຽນ. ຖິ້ມໄກໆ. ມື້ນີ້ແລ້ວມື້ນີ້ເນາະ. ແລ້ວ ແລ້ວມື້ມັນລາວຊິອັນນັ້ນອີກເດ້ ລາວຊິເອົາເຊືອກເອົາຜ້ານີ້ມາຈັບທາງໜ້າອີກ. ລົງເຮີມຊື່ອີກເດ້. ຜ້າ. ເອີ ເຂົາເວົ້າແລ້ວ ມີແຕ່ສັງກະສີກັບອ້ອມຕົວເທິງ ອັນແປ້ນລົມຊື່ໆ ບໍ່ມີແປ້ນທາງໜ້າບາດນີ້. ແລ້ວລົງເຮີມຊື່ແປ້ນທາງໜ້າອີກ ຕັ້ງ 12 ແຜ່ນບໍ? ປິດໝ່ອງຂ້າງໜ້າຫັ້ນບໍ? ແມ່ນ. ຂ້າງໜ້າອີກ ແລ້ວ ຫຼັງມາຂອງຈໍທາງເດໃຈໄວ້ແລ້ວໄງນີ້ລ້ວນ. ເປັນຫຍັງ? ເນາະ ກໍ ໃຊ່ ດີແລ້ວ. ຂ້າງໆນີ້ເດ້ຊະ? ໃຊ່ ຂ້າງໆບໍ່ໄດ້ປິດບໍ່? ຍັງບໍ່ມີເງິນ. ຍັງບໍ່ມີເງິນ. ເອີ ເພິ່ນຍັງບໍ່ມີເງິນເນາະ. ເອົາ ພີ່ນ້ອງເນາະ ອັນນີ້ກໍອັນນ່າ ຂອບຂ້າງເນາະ ເພິ່ນມຸງແລ້ວ ເພິ່ນລະເພິ່ນຊິໃສ່ເນາະ. ຂ້າງໜ້ານີ້ຊິຕິດໄມ້ພາສາລາຕົວນີ້ແຫຼະຕູ້ເນາະ. ແມ່ນໆ. ນີ້ໝ່ອງເທິງນັ້ນແຫຼະພີ່ນ້ອງເອີຍເນາະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄດ້ເທື່ອຕາມເດີມນີ້. ຮະ? ດົງເມົາອະ? Bốn tấm cũ em đeo nó thừa thừa, đập hôm trước mà. Nó giống màu khác màu thế à? Khác màu à, đem đổi à? Đổi. Ôi, tấm cũ đây. ເຈົ້າເວົ້າຫວຽດໄດ້ເນາະ ຈັ່ງນັ້ນເນາະ. ລຳຈີຕຳຕຸກູໄດ້ຢູ່. ເອີ. Anh nằm lên xe chơi sẵn luôn, lăm chi. ເກັ່ງເນາະ. ປະຕູເຈົ້າຮຽນມາແຕ່ໃສ? ຮຽນຢູ່ສະຫວັນເດ້. ຮຽນຢູ່ສະຫວັນ. ຮຽນຢູ່ໂຮງຮຽນຫວຽດຕະກີ້. ຈັກປີ? ຮຽນໄດ້ຫ້ອງ ປ.5 ຫ້ອງ ປ.4 ຫ້ອງ ປ.4 ເອີ ຫ້ອງ ປ.4 ໂຮງຮຽນຫວຽດ. ເອີ. ມາຢູ່ນີ້ກະ ມາຢູ່ນຳຫວຽດນີ້ກະ 30 ປາຍປີແລ້ວ ປີ 1990. ເຮັດຫຍັງນຳຫວຽດ? ມາຄ້າຂາຍໄກ່ ມັນຄ້າຂາຍໂຍມທອງ. ໂອ້ ກໍເລີຍເວົ້າຫວຽດໄດ້. ແມ່ກໍຫວຽດເດ້. ແມ່ເຈົ້າຫວຽດ. ແຕ່ວ່າເກີດເມືອງລາວ ເກີດຢູ່ເມືອງລາວ. ອໍ ສະເພາະເຈົ້າຈັ່ງເວົ້າໄດ້ເນາະ. ໄດ້ຢູ່. Bắn không? ໄດ້ຢູ່. Đấy, khác màu bắn đây không? Ờ, bắn. Hả? Bắn được không? Đủ thì không đủ mà thiếu thì mà mua tiếp chứ đấy. Bắn không? Màu khác màu mà. Đó, nhìn đây biết đây này. Cái trên đi màu khác cái đó, cái màu khác này. Thấy chưa? Nó không đúng màu à? Không đúng màu không đẹp à? Nó vẫn giờ lệch nhau tí thôi. Ừ, thì bắn đấy, bắn. Không nói rứa thì lấy, họ mua rồi bắn cái mới luôn, lá. Tùy bố thôi. Ờ. Tùy chứ. Bắn đi nó. Còn mình có thừa thừa mình mua về sau đây làm đây này. Ờ. Mình còn thiếu nhiều mà. Còn đó thì mình lấy đó làm cái nào, lấy vừa để tặng nhau. Mình bắn bên đi thì cũng được, bốn tấm đi bắn đây thì cũng được. Bốn tấm giống nhau này. Đó, đang tính bắn đây đó. Ờ. Đang tính bốn cây đi về, bốn cây bên kia đang tính. Ờ. Bốn cây được có bền, nó lên bên kia. ແບບໃດພໍ່? ແລ້ວບໍ່ໄດ້ ຂອງເຂົາ ລຸງເຮີມບອກຊື້ເທິງນັ້ນມື້ອື່ນນະ ແຕ່ວ່າເຫຼືອແລ້ວ ລາວຊິຈັບຊ່ອຍຢູ່ນີ້ ລາວວ່າ. ອໍ ຄັນແນວມັນເຫຼືອ ລາວຊິເອົາມາປິດໃຫ້ຢູ່ນີ້. ເອີ ເອີ ເພາະວ່າລຸງເຮີມວ່າງົບມັນໝົດແລ້ວ. ໃຊ້ແຕ່ເທິງນັ້ນ. ໃຊ້ໃຫ້ແຕ່ທາງເທິງນັ້ນ ປິດແຕ່ທາງເທິງພຸ້ນ. ຈັກແຜ່ນໃສ່ຢູ່ໃນເທິງນະ ຄັນແນວມັນເຕັມ. Tôn thì mù thư, tôn con đấy một tính chất nó có vừa nửa tấm trong đó gối luôn. đầu tiên là ເຮົາວ່າຫຼາຍແຜ່ນຢູ່ ຢູ່ເທິງນັ້ນເນາະ. ເຊັບອິດເກົ້າແຜ່ນ. ເອີ ເອີ ອັນນີ້ 20 ແຜ່ນເພິ່ນໜ້ານີ້ ປະມານ 60 ແຜ່ນອີກ. ປາໂທ້ ຕົວນີ້ກັບຕົວນີ້ ທາງໜ້າ ທາງໜ້າ ແຜ່ນສະຫຼາດ ລວມໆບໍ່ 60 ແຜ່ນ. ໂອ້ຍ ເອີ ແຜ່ນໜຶ່ງ 110,000. ໂອ້ ວ້າວ my god 6 ລ້ານປາຍ ຄ່າແຮງເປັນ 10 ລ້ານລະໄຫຼ. ໂອ້ຍ ອັນນີ້ມື້ອື່ນລາວຈັບຟຣີ. ຕິດໃຫ້ຟຣີບໍ່ນີ້ນະ? ເອີ ລາວຈັບຊ່ອຍ ໄປຕົ້ນຂ້ອຍ. ຕ່າງຊ່ອຍເຫຼືອກັນເນາະ. ເອີ ຊ່ອຍເຫຼືອ ເຄີຍຮູ້ຈັກກັນແຕ່ ໂດຍ ໂດຍ ພີ່ນ້ອງເອີຍເນາະ. ອັນນີ້ເດ້ນີ້ ເຫຼືອຍັງຊິຈັບ ວ່າພວກ ວ່າດິນຈີ່ນີ້ຈັກພັນນີ້ ພໍໃນໝ່ອງນີ້? ດິນຈີ່ປະມານ 8,000. 8,000 ກ້ອນ. 8,000 ກ້ອນດິນຈີ່ນີ້. ເຮືອນນີ້ຍາວໄປຕາມນີ້. ບໍ່ ດິນບລັອກເດ້? ສົມມຸດວ່າດິນບລັອກນະ ດິນບລັອກ ດິນບລັອກນີ້ບໍ່ໝົດຫຼາຍ. 3,000. ເອົາດິນບລັອກດີກວ່າເຮົາວ່າ. ອັນນີ້ເຂົາວ່າພໍແລ້ວບໍ່ພໍວະນີ້? ໂອ້ ຊິໄປພໍ. ເອີ 2,000 ໜຶ່ງ. ຊື້ໄດ້ ຍັງອີກກໍ 2-3,000 ອີກ ໄດ້ກໍບາງຢູ່ເນາະ. ໂອ້ ໄດ້ໃຫ້ເງິນ 2,000. ດິນບລັອກດີກວ່າເຮົາວ່າ. ເອົ້າ ມັນຈັ່ງບໍ່ເປືອງ. ບໍ່ຢ້ຽມເດ້. ມີແຕ່ເກີດເຮັດໃໝ່. ຄືເກົ່າຕູ້ເອີຍ ເພາະວ່າມັນກ້ອນນ້ອຍໆນີ້ມັນຫຼາຍຢູ່ແລ້ວ. ເນາະ. ດິນບລັອກຢູ່ໃນຫຼັງຄາກໍຄືກັນ ດິນບລັອກກໍກ້ອນໜຶ່ງກໍ 5,000 ແລ້ວ ກໍຄືກັນ. ຄືກັນ. ເອົາດິນ ແຕ່ວ່າ ມັນຖືກກວ່າໜ້ອຍດຽວ. ກໍຕົວນີ້ເປືອງຊີມັງ. ແມ່ນ ເປືອງຊີມັງ ເປືອງເຂົ້າມື. ເພາະອ້ອມເຮືອນນີ້ແລ້ວ ມັນຢູ່ໃນ ມັນເຮົາ ຕັນເຮົາ. ອັນນີ້ອ້ອມນີ້ ພໍບໍ່ອ້ອມນີ້? ອັນອ້ອມຄ່າເຄິ່ງນີ້ໄດ໋. ສຸດບໍ່ ສຸດບໍ່? ສຸດເລີຍ. 2,000 ນີ້ສຸດບໍ່? ສຸດ. ເອີ ເລີຍລະບຽບເລີຍ. 2,000 ໄດ້ຮອດໃສ? ຄົນເລີຍໄດ້ບູນ ຄົນເລີຍຈັກພັນເລີຍ ຮູ້ຈັກເລີຍ. Ra nhưng mà tin là tính ra liền thì ngon. ຕ້ອງຄິດໄລ່ເບິ່ງພີ່ນ້ອງເອີຍເນາະ ວ່າຊິໃຊ້ເທົ່າໃດ ເພາະວ່າເຮືອນຫຼັງນີ້ນະຄ່ອນຂ້າງຊິໃຫຍ່ເດ້ພີ່ນ້ອງເອີຍເນາະ. Chắc không? ສອງຫ້ອງ. Có sóng không? Một, hai, ba, một, hai, ba, bốn, sáu. ໜັກບໍ່? ບໍ່ ກໍບາງເທື່ອກໍຂໍ ຄັນໄດ້ມັນເຫຼືອກໍເຫຼືອກໍຂໍ ບໍ່ເຫຼືອຢ່າ ໄດ້ແຕ່ເຮືອນໃຫຍ່ຢູ່ກ່ອນກໍດີ. ເງິນເພິ່ນຊ່ອຍຕະຫຼອດ ເອົາເງິນມາໃຊ້. 7,150 ກ້ອນ. ປາດໂທ້. 7,150 ກ້ອນ. 7,150 ກ້ອນ. 35 ກ້ອນ ຄວນມາ. ໂອ້ ກ້ອນໜຶ່ງເທົ່າໃດ? ກ້ອນໜຶ່ງສາມ ອັນຈັນລາວເອົາຂາຍໃຫ້ 2,900. ຂ້ອຍໄດ້ຈ່າຍ 2,900. ຂ້ອຍຊື້ມື້ນັ້ນ 3,300. ໂອ້ ຈົນຊື້ນຳລາວກໍໄດ້ເດ້ຕິ. ໄດ້ຫຼາຍເຕີບເດ້ເນາະ. ຊ່ອຍລາວໄດ້. ບໍ່ເອົາກຳໄລ. ຮູ້ຈັກກັນ ຂ້ອຍຈະຄົນຮັບ ຂາຍໄປຂາຍເຖິງ. ນີ້ບໍ່ເຄີຍ. ແຕ່ເຈົ້າບໍ່ຖາມລາວຕອນນັ້ນ? ລາວຍັງຢູ່ຫວຽດນາມ ມື້ເຂົາໃຫ້ເງິນ ເພິ່ນໃຫ້ເງິນກໍ ໄປຖາມຢູ່ຫ້ວຍຊານ ມີແຕ່ວຽດຫ້ວຍຊານມາຜູ້ດຽວ. ທັງໝົດນີ້ 7,000 ພີ່ນ້ອງເອີຍເນາະ ດິນ 7,000 ດິນຈີ່ເນາະ. ອ້ອມທາງໜ້າເລີຍບໍ່? ອ້ອມໝົດເລີຍບໍ່? ເປັນເງິນນີ້ເທົ່າໃດເນາະ? ເປັນເງິນ ວ່າ 21 ລ້ານ. 21 ລ້ານ. Oh my god. ຄ່າດິນຈີ່ຊື່ເດ້. ແຕ່ດິນຈີ່ຊື່ ຄ່າແຮງອີກບາດ. ບໍ່ແມ່ນຍັງໄດ້ສອງແລ້ວນີ້ ຍັງ 15 ລ້ານອີກ ນີ້ໄດ້ມີແລ້ວນະ. ຍັງ 15 ລ້ານດິນຈີ່ນະພໍ. ຍັງບໍ່ໄດ້ລວມຄ່າສ້າງເດ້ນີ້ ສະເພາະຊື້ດິນຈີ່ເດ້ພີ່ນ້ອງ 21 ລ້ານ ແລ້ວກະ ອັນນີ້ລາວເວົ້າ ເປັນພວກປູນພວກຫຍັງອີກເດ້ບາດນີ້. ອັນນີ້ລາວວ່າປູນປີລະໝົດ ຂອງລາວໝົດ 120 ລ້ານ. ລວມເບິດເລີຍ 120 ລ້ານ. ເຄື່ອງຂອງລາວເບິດ ນັບແຕ່ປູກະໂລ ແຕ່ວ່າບໍ່ປູກະໂລເດ້ເທົ່າໃດ? ບໍ່ປູກະໂລເດ້. ອອກກະໂລມາ. ບໍ່ປູກະໂລ. ແລ້ວຊີມັງທຳມະດາແລ້ວກໍໄດ້ 200,000 200,000 ເຈົ້າວ່າປູກະໂລເລີຍ 120 ລ້ານບໍ່? ແລ້ວມາປູກະໂລແລ້ວເທົ່າໃດບາດ? 200,000. ບໍ່ປູນີ້ຫຼຸດປະມານ 7 ລ້ານ. ໂອ້ ເປັນ 110 ລ້ານເນາະ. ແລ້ວຊ່ອຍເຈົ້າໄດ້ບໍ່ແມ່ນ ມາບ່ອນອື່ນແລ້ວກໍກວ່າ ບໍ່ໄດ້ ບໍ່ໄດ້ເດ້ເນາະ. ບໍ່ໄດ້ກໍເຈົ້າຮູ້ຈັກເລື່ອງເງິນບັກໃຫຍ່ ກັບເຄື່ອງກັບເນາະ. ຄ່າຊ່າງປະມານ 300 ແລ້ວຄ່າເຄື່ອງເນາະ. ຄ່າປູນຄ່າຊາຍ ດິນຈີ່ ຕົວນີ້ຮູ້ຈັກຊ່ອຍລາວ. 100 ປາຍ ກໍຄືແບບ 120 ລ້ານ. ບໍ່ໄດ້ອັນນັ້ນບໍ່? ຮະ? ບໍ່ໄດ້ປູກະໂລໃຫ້ບໍ່? ໄດ້ 120 ລ້ານ. ຮະ? ປູກະໂລ 120 ລ້ານ. ອໍ ສົມມຸດວ່າໂບກໃຫ້ຊື່ໆເດ້ ແລ້ວກໍເທໃຫ້ຊື່ໆນີ້ ຫຼຸດ 7 ລ້ານ. ຫຼຸດ 7 ລ້ານ. ຫຼຸດລົງ 7 ລ້ານ. 113 ລ້ານ. ໂອ້ຍ ບໍ່ມີປັນຍາ ປະມານແສນ 200,000 ເນາະຕູ້ເນາະ. ແສນບໍ່ຮອດ. ບໍ່ຮອດແສນປາຍເນາະ. ໂອ້ ບໍ່ຮອດ 200,000 170,000 180,000 ພຸ້ນແລ້ວ. ປະມານແສນປາຍວ່າຢູ່. ໂອ້ ເກືອບຮອດ 200,000 ນະໄປ. ເກືອບ 200,000 ບາດພີ່ນ້ອງເອີຍ. ປະຕູລະໝົດ 12 ລ້ານນະ. ປະຕູເຫຼັກ. ປະຕູເຫຼັກສອງເບື້ອງນີ້. ບໍ່ໄດ້ຢູ່ເຮືອນນີ້ ທາງໜ້າຂ້ອຍຍັງບໍ່ໄດ້ເດ້. ບໍ່ໄດ້ຢູ່ບົນເຮືອນເດ້. ທາງໜ້ານີ້ບໍ່ຕ້ອງໃສ່ແລ້ວ ທາງໜ້ານະ. ບໍ່ໄດ້ບົນເຮືອນ ທາງໜ້າລະໝົດຫຼາຍເດ້. ທາງໜ້າ ທາງໜ້າປ່ອຍໂລ່ງເລີຍ ທາງໜ້າ ປ່ອຍໂລ່ງເລີຍ. ເຮົາມີເງິນເຮົາເຮັດເອງເນາະ. ແມ່ນໆໆ. ເພິ່ນຊ່ອຍຫຼາຍແລ້ວ ຄືເຫັນໃຈເພິ່ນແລ້ວ. ສົມມຸດວ່າເພິ່ນຊ່ອຍມາຫັ້ນນະ ພີ່ນ້ອງເນາະ. ແຕ່ຕອນນີ້ກໍໄດ້ສ່ຳນີ້ແຫຼະ ພີ່ນ້ອງເນາະ. ສາທຸ ສ່ຳນີ້ ໄດ້ສ່ຳນີ້ກໍເປັນບຸນຂອງນ້ອງເຕັງຈິງເພິ່ນແລ້ວແຫຼະ ພີ່ນ້ອງເອີຍ. ສາທຸແລ້ວ ໄດ້ສ່ຳນີ້. ຄັນວ່າໃຫ້ພໍ່ຕູ້ ໂອ້ ຄືຊິ ບໍ່ມີປັນຍາແລ້ວ. ຄືທີ່ລາວເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ໝົດແລ້ວ ທີ່ໄດ້ເຫັນແຕ່ນາງສາວຕັ້ງຊຸດນັ້ນແຫຼະ. ເພາະວ່ານີ້ມັນກໍເກືອບ 10 ປີແຫຼະ 9 ປີກວ່າແຫຼະ ທີ່ວ່າຕັ້ງໄວ້ແບບນີ້ນະ. ເຈົ້າເຫັນວ່າຄ່າລົດກໍແພງ ແຕ່ຄ່າໄກ່ກໍຖ້ຽວໜຶ່ງມີແຕ່ 20 ປາຍໂຕ. ແບບວ່າຄືແບບຊື້ມາແລ້ວກໍຂາຍໄປ ແລ້ວກໍໄດ້ກຳໄລເລັກນ້ອຍ ແລ້ວກໍເອົາມາຊື້ເຂົ້າຊື້ຫຍັງໃຫ້ລູກໃຫ້ເຕົ້າກິນຫັ້ນນະ ພີ່ນ້ອງເອີຍເນາະ. ມັນບໍ່ພໍຊິໄດ້ລາວວ່າ. ຂຶ້ນມານີ້ ໂຮມຂຶ້ນມານີ້ບໍ່ພໍໄດ້. ໝົດປັນຍາແລ້ວ ຄັນເພິ່ນບໍ່ຊ່ອຍກໍຕາຍເລີຍ. ເຫັນແຕ່ເສົາຕັ້ງຫັ້ນແຫຼະ. ຍັງວ່າ ແຕ່ກີ້ແຕ່ກ່ອນລາວຄິດວ່າລາວຊິໄຫວ ລາວເຮັດຫ້ອງເຍີ້ນຫ້ອງໃຫຍ່ຂະໜາດນີ້. ແມ່ນ ກໍເລີຍ ວ່າຊ່ວງແຕ່ກີ້ໄປຫາເງິນນັ້ນ ຕອນນັ້ນຄິດເຫັນເນາະ ຕອນນັ້ນເນາະ ຄິດເຫັນວ່າ ມາຫາເງິນວ່າງ ລົງຍາກເລີຍ. ຫາໃຫ້ເງິນຕອນນັ້ນຄືວ່າຍັງຫັນຍັງແຮງ ຄືວ່າໄດ້ຢູ່. ມື້ລະລ້ານກໍໄດ້ຢູ່. ບາດດຽວນີ້ ໂອ້ ໄປທ່ຽວໜຶ່ງມານີ້ໄດ້ຢູ່ລ້ານ ເຫຼືອແຕ່ 500,000. ບໍ່ເຫຼືອຫຼາຍ ບັດມັນຕາຍນີ້ຂາດທຶນເລີຍ ມັນຕາຍ ບໍ່ເຫຼືອເລີຍ. ນີ້ແຫຼະການລົງທຶນເນາະ ມັນມີຄວາມສ່ຽງຄືທີ່ຮູ້ຫັ້ນແຫຼະ. ແມ່ນ ລົງທຶນແນວນີ້ ບັດນີ້ 500,000 ເຮົາຢູ່ເຮືອນ 30,000 ໝົດ ຢູ່ເຮືອນ 30,000 ໝົດ ບໍ່ພໍກິນ. ຊື້ຂອງກິນ ອັນນີ້ກໍໄດ້ໄຄແດ່. ເພິ່ນຊ່ວຍເຂົ້າຊ່ວຍນ້ຳ ໄດ້ກິນເທົ່າກັບມື້ນີ້ກໍຊັ້ນລະ ເບິດແລ້ວ ຕຶນແລ້ວ. ແມ່ນຫັ້ນລະ. ນີ້ຢືມເງິນເຂົາກໍແຮ່ງຂຸດໄປຂຸດໄປຢູ່ດຽວນີ້. ຍັງວ່ານະ ຊື້ໄກ່ມາກໍໄກ່ມາຕາຍພີ່ນ້ອງເອີຍເນາະ. ມັນ ໄກ່ເຫງົາຫຼາຍເນາະ ຊື້ຢູ່ເຮືອນຄົນຍັງຕາຍ. ໂອ້ ກໍເຊີນຈະໄປຊື້. ເອົາໆ ກໍດີແລ້ວລະເນາະ ໄດ້ມຸງຫຼັງຄອກຫຼັງຄາເນາະ ໄດ້ເຫັນ ໂອ້ ຖືວ່າຫຼາຍເຕີບແລ້ວແຫຼະພີ່ນ້ອງເອີຍເນາະ. ໂອ້ຍ ນີ້ກໍເພິ່ນໝົດເສຍ ຄັນວ່າ 50 ລ້ານແລ້ວ. ຄັນວ່າເຈົ້າອັນນັ້ນນະ ເຈົ້າກໍຫາໄມ້ຫາຫຍັງມານີ້ແຫຼະ ມາກັ້ນຫ້ອງເອົາ. ເອົາມາກິນນີ້ ເນາະ ຕູ້ເນາະ ກັ້ນຫ້ອງເອົາເນາະ. ແມ່ນ. ເອົາຜ້າກະຈາດມາ. ແນວໃດກໍໄດ້ນະ ເອົາຢູ່ໄດ້ລະ ເພາະວ່າມັນມີຕົວນີ້ແຫຼະ. ເພາະວ່າມັນບໍ່ຮົ່ວໄດ້ເດ້. ແມ່ນ. ເນາະ ມັນມຸງໄດ້ແຫຼະ. ສາທຸແລ້ວ ຊ່ຳນີ້ກໍ ຊ່ວຍເກີນຫຼາຍກໍພໍກິນນ້ຳ. ແນ່ນອນ. ໂດຍໆ ເອົາ ກິນ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ຈັກໜ້ອຍນ້ອງເພິ່ນກໍເລີກໂຮງຮຽນມາແລ້ວພີ່ນ້ອງເອີຍເນາະ ປະມານ 11 ໂມງເຄິ່ງເນາະ. ຈັກໂມງແລ້ວດຽວນີ້? ຕອນນີ້ 10 ໂມງແລ້ວເນາະ. ໂອ້ຍ ເດັກນ້ອຍກິນນ້ຳ. ແຜ່ນສຸດທ້າຍ ໄປປ່ອຍໄກ່ມາລູກ. ນີ້ ຮຽບຮ້ອຍແລ້ວເນາະ ຍັງເຫຼືອແຕ່ຕິດອັນນີ້ບາດ. ເອີຍ ຕິດຂອບ. ເຈົ້າຫັ້ນຊິດບໍ່ຕ້ອງເທື່ອທັງຫວາຍຍ່ຽວ. ຕັດລະ ມັນເຫຼືອອອກມານອກນີ້ເດ້ລະ ມັນເຫຼືອແບບວ່າເຮືອນມັນບໍ່ໄດ້ສາກ. ມັນບໍ່ໄດ້ສາກແລ້ວມັນເຫຼືອບາດນີ້. ມັນເຫຼືອແລ້ວ ເຂົາໄດ້ຕັດອອກ. ຕັດອອກກໍຕັດແລ້ວເນາະ ເຮັດແນວໃດເນາະ. ແມ່ນແລ້ວ ແມ່ນຂອງເຂົາ. ເພາະວ່າເຮືອນເພິ່ນຊິມີແບບ ມັນບໍ່ໄດ້ເນາະ. ບໍ່ໄດ້ສາກ. ນີ້ຍັງວ່າລາວເຮັດບິດ ເຮັດຈອດເຫຼັກຈອດຫຍັງຕື່ມ ບາງໂຕບໍ່ເຊິງກາງ ເຫັນບໍ່? ບາງໂຕນອນທາງຂອບຫັ້ນ. ເອົາສັນຍາແລ້ວ ໄດ້ຊ່ຳນີ້ ກໍຄືແບບອັນນີ້ໃຫ້ເນາະ ລາວແຕ່ງໃຫ້ນະ. ແຕ່ງໃຫ້ໝົດ. ແຕ່ງໃຫ້ທຸກຢ່າງເລີຍ ເພາະວ່າອັນນີ້ມັນບໍ່ຕົງບໍ່ຫຍັງ ເສົາກໍໄດ້ເນາະ ບາງທີ ລາວຍັງວ່າເດ້ ຄັນລາວຮູ້ຈັກວ່າເຮືອນບໍ່ໄດ້ສາກນີ້ ລາວບໍ່ຮັບເຮັດດອກ ອັນ ທັງເຫຼັກທັງຫຍັງສິບເກົ້າ ລາວວ່າເມື່ອກີ້ນີ້ກະໂລນີ້ກໍຍັງຍາກຢູ່ ລາວວ່າ. ກະໂລກໍຍາກ ມັນບໍ່ໄດ້ສາກ. ເຮືອນບໍ່ໄດ້ສາກ. ແລ້ວແຕ່ເຂົາເຈົ້າຊິຕັ້ງໄປເນາະ. ມັນ ເຮັດໄດ້ກໍເຮັດແລ້ວ. ກະໂລບໍ່ປູກໍໄດ້ດອກ. ໂອ້ຍ ມີແຕ່ເທພື້ນແລ້ວກໍ ເທພື້ນຢູ່ ເລີຍ ປູສາດເອົາເນາະ. ຄັນວ່າມີຕຽງກໍເອົາຕຽງເຂົ້າ ແລ້ວກໍ ແມ່ນ ນອນຢູ່ເທິງກໍໄດ້ດອກ. ແມ່ນ ມັນບໍ່ຍາກດອກຕົວນັ້ນນະ. ເວັ້ນຈໍຕຽນໝົດທອງຫຼັກກະໂລ. ມັນວ່າຢາກເຮັດກະໂລ ຊ່ອຍໃຫ້ລາວຫ້ອງໜຶ່ງຫ້ອງນອນ. ຊ່ອຍ ລາວໃຫ້ ລາວໃຫ້ເອງ ຄັນໃຫ້ ລາວໃຫ້. ມາເອົາກະໂລແມ່ມາ. ຊ່ອຍຫ້ອງໜຶ່ງຫ້ອງນອນ. ຊ່ອຍເລີຍ. ຄົນຮູ້ຈັກໃນລາວຊ່ອຍ ລາວອີ່ຕົນ ລາວໄປເຮັດເຮືອນຄົນທຸກລາວກໍຊ່ອຍໄດ໋. ລາວອີ່ຕົນພີ່ນ້ອງເອີຍເນາະ ແບບວ່າລາວຊິຊ່ອຍເລີຍ ກະໂລຫ້ອງໜຶ່ງເລີຍລາວວ່າ. ໄປປູຫ້ອງນອນເນາະ. ເພາະວ່າກະໂລເຮືອນລາວເຫຼືອ ລາວເຮັດມາເຫຼືອ ລາວເອົາໄປຊ່ອຍຄົນທຸກ ລາວຊ່ອຍຫຼາຍຄົນແລ້ວ ຢູ່ຊາຍແດນກະ ຜູ້ໃດບໍ່ພໍລາວເກັບກະໂລເກົ່າລາວນີ້ກໍ ໂດຍໆ ໄປເຮັດເຫຼືອ ລາວເກັບມາສົ່ງໃຫ້ ໂດຍ ໃສ່ໃຫ້ ເຫຼືອກໍເຫຼືອງາມແລ້ວ ເຫຼືອໃໝ່ໆນີ້ແຫຼະ ບໍ່ແມ່ນດອກວ່າ ໂອ້ ກະເບື້ອງກະໂລເກົ່າເນາະ. ເນາະ. ກະເບື້ອງໃໝ່ໆ ກະໂລໃໝ່ໆຂອງລາວນີ້ແຫຼະ. ແຕ່ວ່າແບບມັນຂາຍແລ້ວມັນເຫຼືອມັນຫຍັງ. ໂອ້ ລາວໃຫ້ ຕິດເງິນໃຫຍ່ ບັກໃຫຍ່ເລີຍ ຍັງເຫຼືອ. ແຜ່ນໜຶ່ງ 400,000 ໄດ້ບໍ່ແມ່ນ? ແຜ່ນລະ 400,000. ກະໂລ 400,000. ໂອ້ my god ເນາະ. ຕິດຫຼາຍບໍ່ໄດ້ ຕິດພັນໜຶ່ງນະພໍ. ຂອບໃຈອ້າຍນະ ຊ່ອຍ. ໂອເຄຊະພີ່ນ້ອງເອີຍເນາະ ຕອນນີ້ກະຊິຂໍໂຕໄປຫາກິນເຂົ້າເຊົ້າກ່ອນ ເພາະວ່າ ຍັງບໍ່ກິນເຂົ້າເຊົ້າ ຍັງບໍ່ໄດ້ກິນເຂົ້າເຊົ້າ 10 ໂມງຍັງບໍ່ກິນເຂົ້າເຊົ້າ. ແມ່ນໆ ຄູ່ມື້ໄດ໋ຊຸມເຮົານະ ບາງທີນະ 12 ໂມງ. ວານຂ້ອຍຄືກັນ ວານກໍ 12 ໂມງຍັງໄດ້ກິນເຂົ້າເຊົ້າ. ບາງທີກະເພາະກໍຖາມຫາໄດ໋ເນາະ. ແມ່ນ ຂ້ອຍເຈັບກະເພາະຢູ່ຄູ່ມື້. ໂອເຄ ຊະໄປແລ້ວເດີພໍ່ເດີ. ຈ້າ ເອົາ ຢູ່ດີມີແຮງ ສະບາຍດີເດີ. ໄປເອື້ອຍໄປ ສະບາຍດີເດີ. ໂດຍ ມາ ຂໍໃໝ່ເດີທຸກ. ໄປເດີອ້າຍເດີ ຂອບໃຈຫຼາຍໆເດີ. ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ ຂອບຄຸນຫຼາຍໆ. ໂດຍ ໂອ້ ໄມ້ລ່ວງພີ່ນ້ອງເອີຍເນາະ. ຂອບໃຈ ຂອບໃຈ. ໄປ ໄປພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ພົບພໍ້ກັນເນາະ ຄລິບໃໝ່. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.